ອ້າວ ໂຕດຳນີ້ຄືບໍ່ເຂົ້າໄປນຳໝູ່? ຫຶ? ນີ້ ນັ້ນ ອັນນີ້ແມ່ນເປັນພໍ່ພັນແມ່ພັນ ເປັດອັນຢູ່ໃນນະກໍອອກມານຳ. ສະບາຍດີ ສະບາຍດີພໍ່ແມ່ປ້າລຸງ ພີ່ FC ທຸກຄົນເດີ. ມື້ນີ້ນ້ອງປຶ້ມຈະພາທຸກຄົນໄປເກືອເປັດໃນຕອນແລງ ຫຼັງຈາກທີ່ວ່ານ້ອງປຶ້ມເຮັດວຽກຢູ່ທາງໃນແລ້ວເນາະ ແລ້ວກໍມາໜຶ້ງເຂົ້າອີ່ຫຍັງແລ້ວເບິດແລ້ວທຸກຄົນ ມີແຕ່ຈະໄປເກືອເປັດ ເລີຍວ່າຊິພາພີ່ໆ FC ທຸກຄົນໄປເບິ່ງເປັດເລີຍເນາະທຸກຄົນ ວ່າໃຫຍ່ສ່ຳໃດແລ້ວ. ຕັ້ງແຕ່ນ້ອງປຶ້ມກັບມາແຕ່ຝັ່ງໄທເນາະ ກໍໄດ້ຍ້າຍເປັດອອກມາໄວ້ຢູ່ທາງກໍໜໍ່ໄມ້ ເພາະວ່າຄອກເກົ່າເພິ່ນນະ ຫຼັງຄາຮົ່ວ ຝົນຕົກທຸກມື້ເລີຍຕອນນັ້ນຫາ ຈົນເປັນທະເລບວກ ມັນເປື້ອນຫັ້ນນະທຸກຄົນ ກໍເລີຍຕ້ອງໄດ້ຍ້າຍ. ຍັງບໍ່ທັນໄດ້ປົວແປງຄອກໂຕນັ້ນເລີຍ ເອົາມາຢູ່ພີ້ກ່ອນ. ນ້ອງປຶ້ມກໍຍັງບໍ່ທັນໄດ້ໄປໃສເລີຍທຸກຄົນ ເບິດມື້ມື້ນີ້ນະ ເຮັດວຽກ ໝາຍເຖິງແບບໄປຖ່າຍຄລິບຫຍັງໃດ ມີແຕ່ພາຫຼານໄປຊື້ກະເປົາເຂົ້າໂຮງຮຽນເນາະທຸກຄົນ. ກໍເລີຍວ່າແລ້ວວຽກກໍຊິຖືໂອກາດຊະ ມື້ນີ້ຝົນບໍ່ຕົກ ຄຶ້ມຢູ່ໃດ໋ທຸກຄົນ ແຕ່ວ່າບໍ່ຕົກເດີ ມື້ນີ້ຝົນບໍ່ຕົກບ້ານນ້ອງປຶ້ມນະ. ຕັ້ງແຕ່ພາທຸກຄົນໄປເບິ່ງນ້ຳເນາະ ນ້ອງປຶ້ມກໍຍັງບໍ່ທັນໄດ້ໄປອີກ ມີແຕ່ວ່າໄດ້ຂ່າວດີ ຂ່າວດີກໍຄືນ້ຳເຊຈຳພອນເນາະ ທີ່ວ່າໄຫຼເຂົ້າຖ້ວມຂົວ ແມ່ນເພິ່ນໄດ້ລົດລົງແລ້ວທຸກຄົນ ໄດ້ບົກລົງຫຼາຍເຕີບ. ກໍຄືຂົວແມ່ນລົດຈັກສັນຈອນໄປໄດ້ແລ້ວ ແຕ່ວ່າລົດໃຫຍ່ຍັງບໍ່ທັນໄດ້ສັນຈອນໄປໄດ້ເທື່ອເນາະທຸກຄົນ ຍັງບໍ່ທັນໄດ້ສັນຈອນໄປໄດ້ ເພາະວ່າຂົວຖືກແບບນ້ຳເຊເພິ່ນເຊາະເຂົ້າມາທາງເຂົ້າຂົວເບື້ອງໜຶ່ງ ເບື້ອງຂວາມືຫັ້ນນະທຸກຄົນ ແລ້ວຈະເຮັດໃຫ້ມັນເປັນຫຼຸມລົງ ເພິ່ນກໍເລີຍຕ້ອງປົວແປງກ່ອນເນາະ ຕ້ອງໄດ້ໃສ່ດິນໃໝ່ກ່ອນທຸກຄົນ. ນ້ອງປຶ້ມຫັ້ນຍັງບໍ່ໄດ້ເຫັນຊ້ຳ ເຫັນແຕ່ຂ່າວເພິ່ນເອົາລົງຫັ້ນນະທຸກຄົນ ແຕ່ວ່າຕົວເອງຍັງບໍ່ທັນໄດ້ໄປເບິ່ງ ຍັງບໍ່ວ່າງວຽກທຸກຄົນເອີຍ. ຖ້າວ່າງວຽກນ້ອງປຶ້ມກໍວ່າຊິໄປເບິ່ງຢູ່ ແຕ່ບໍ່ທັນໄດ້ໄປຊ້ຳ. ມີແຕ່ຊິພາທຸກຄົນໄປເບິ່ງເປັດນ້ອງປຶ້ມເນາະ ພີ່ໆ FC ທຸກຄົນກໍຄືຊິຄິດຮອດຢູ່ເນາະ ຄິດຮອດເປັດນ້ອງປຶ້ມວ່າເປັນຈັ່ງໃດແລ້ວ ໂຕຂາວໂຕມົນໂຕດຳນັ້ນເປັນແນວໃດ ໃຫຍ່ແລ້ວບໍ່? ເຮົາກຳລັງບຳລຸງເອົາໃໝ່ເດີທຸກຄົນ ຊິພາໄປເກືອເປັດນຳກັນ. ອາຫານກໍຄື ຕອນນີ້ຊິໃຫ້ເປັດກັບໄກ່ໃຫຍ່ກ່ອນເນາະ ພໍ່ພັນແມ່ພັນ ມີຮຳເຂົ້າກັບຕົ້ນກ້ວຍ ໃບກ້ວຍນະທຸກຄົນ ປົນກັນ. ນ້ອງປຶ້ມກ່ອຍມາຮຽບຮ້ອຍ ກໍມີຊິພາທຸກຄົນເຂົ້າໄປ. ເຊີ ໄກ່ເພິ່ນບິນອອກມາ ແມ່ພັນໂຕນີ້ທຸກຄົນ. ຄລິບໂຕນີ້ນະຊິໄດ້ລົງກ່ອນເນາະທຸກຄົນ ສ່ວນຄລິບທີ່ວ່ານ້ອງປຶ້ມໄປທ່ຽວ ນ້ອງປຶ້ມຈະຂໍອະນຸຍາດລົງຍ້ອນຫຼັງເນາະທຸກຄົນ ເພື່ອປະກອບຄລິບເຂົ້າເບິດຫັ້ນນະ ນ້ອງປຶ້ມຍັງບໍ່ທັນໄດ້ແລ້ວ. ຈັ່ງໃດກໍຝາກຕິດຕາມຊົມໃຫ້ນ້ອງປຶ້ມເດີທຸກຄົນເນາະ. ຂອບຄຸນຫຼາຍໆເດີ ທີ່ວ່າເປັນກຳລັງໃຈໃຫ້ນ້ອງປຶ້ມ. ໄປ ໄປເກືອເປັດ ໄປເບິ່ງວ່າເປັດຂ້ອຍໃຫຍ່ສ່ຳໃດແລ້ວ. ຄອກໄກ່ນ້ອງປຶ້ມກະຢາກເຊວໆໜ້ອຍໜຶ່ງເນາະ ຢາກອຽງໆ. ໃບໄຜ່ເພິ່ນກະຫຼົ່ນຖາລົງມານີ້ ເກັບບໍ່ເບິດຈັກເທື່ອເນາະ ໃບໄຜ່ນີ້ເນາະ. ກິນເພພັດ ເອົາກະຖາດມາຮອດພີ້ ມາ ມານີ້. ອັນນີ້ແມ່ນເປັນພໍ່ພັນແມ່ພັນ ເປັດອັນຢູ່ໃນນະກໍອອກມານຳ. ບໍ່ໄດ້ແພ້ກັນໃດ. ເອະ ອັນນີ້ໃຫ້ໄກ່ນ້ອຍກ່ອນ. ອັນນີ້ເປັນພໍ່ພັນແມ່ພັນເດີທຸກຄົນເດີ ຢູ່ນອກເປັນໄກ່ ຢູ່ໃນບໍ່ໄດ້. ເພິ່ນກໍມັກບິນເຂົ້າໄປຊອກກິນນຳເປັດຄືກັນໄດ໋. ນີ້ຕົ້ນໝາກມ່ວງ ອັນນັ້ນຕົ້ນມ່ວງມັນ ອັນນີ້ຕົ້ນມ່ວງແກ້ວຂະມິ້ນ. ໂອ້ ມັນເລີ່ມເຊວໄປແລ້ວໄດ໋ທຸກຄົນນີ້ນະ. ມາເດີ ນີ້ຜູ້ໃດໃຈດີນີ້ມາຊ່ອຍເຮັດຄໍໄກ່ໃຫ້ຂ້ອຍ ມາເຮັດຊ່ອຍແດ່. ຈັກມື້ໃດລະຊິໄດ້ແປງໃໝ່ທຸກຄົນເອີຍ. ສົງໄສມື້ທີ່ມັນແບບ ມັນລົ້ມລົງບາດດຽວເລີຍ. ຝົນຕົກ ຝົນຕົກກໍຢາກປຽກບາງບ່ອນ ບ່ອນນີ້ນ້ຳປຽກຫຼາຍ. ຊິໄປເກືອເປັດກ່ອນໄດ໋ບັດນີ້. ນີ້ ເປັດນ້ອງປຶ້ມນີ້ນະທຸກຄົນ ລຸ້ນທີ່ວ່ານ້ອງປຶ້ມເຄີຍຖ່າຍໄປຕັ້ງແຕ່ຢູ່ຄອກເກົ່າເນາະ ນ້ອງປຶ້ມກໍເລີຍຍ້າຍມາພີ້ກ່ອນ ອາບນ້ຳໃຫ້ໃໝ່ເລີຍມານະ ເພາະວ່າຂີ້ຕົມປຽກເບິດ. ມາທອມເອົາໃໝ່ເນາະ ໃຫ້ເພິ່ນຕຸ້ຍກ່ອນຈຶ່ງສົ່ງອອກທຸກຄົນ. ນີ້ເດ້ ເຮັດຫຼັງຄາສຳຮອງນີ້ຊົ່ວຄາວໄວ້ໃຫ້ເນາະ ຫຼັງຄາພໍແບບໄດ້ຊົນຝົນລົງມານີ້ຫັ້ນນະ ກໍພໍໄດ້ທຸເລົາຢູ່ໄດ໋. ໄປ ດຽວໄປກ້ອຍຮຳໃຫ້ເປັດ. ຈັກໜ້ອຍມາໃໝ່ທຸກຄົນ. ເບິ່ງ ເຂົ້າມາ ເຂົ້າມາ. ມາ ໃບໄຜ່ດົນເຕັມເບິດເລີຍ. ມາພີ້ ພໍໄດ້ຊົນຝົນຢູ່ໄດ໋ທຸກຄົນ ແຕ່ວ່າມັນຕ່ຳໄປ. ເຜັດກັບແມ່ເຜັດ ອັນນີ້ ເອີຍ ເອີຍ ໄກ່ກໍມານຳ ເຊີ ເຊີ ຕົວນັ້ນກໍປີນເຂົ້າມາ. ທຸກຄົນວ່າເປັດນ້ອງປຶ້ມຈັກໂຕ? ຕິກຕອກ ຕິກຕອກ. ເປັດນ້ອງປຶ້ມອະ ແຕ່ກ່ອນມີ 22 ໂຕທຸກຄົນ ແຕ່ວ່າເພິ່ນເສຍຊີວິດໄປໂຕໜຶ່ງ ແຕ່ນ້ອງປຶ້ມມາພຸ້ນແຫຼະທຸກຄົນ ເພິ່ນເປັນໄຂ້ຕາກຝົນ ເພິ່ນແດດລະ ກໍຍັງເຫຼືອຢູ່ 21 ຕົວ. ເປັດພັນຊີ້ນນະສອງໂຕ ເປັດພັນຊີ້ນໂຕສີໝົ່ນໆ ກັບໂຕສີຂາວໆ. ເພິ່ນເສຍຫຼັກຕອນຫວ່າງໜຶ່ງນີ້ເນາະ ຝົນຕົກແລ້ວເພິ່ນຢູ່ຄອກເປື້ອນຫັ້ນນະ ຄອກຂີ້ຕົມ ກໍເລີຍນານໃຫຍ່ ກໍບຳລຸງເອົາໃໝ່ຊະ. ບໍ່ສິດເຂົ້າຕາເນາະ. ເບິ່ງ ຊິຈັບໂຊນີ້ນະ ໂຕຜູ້ ໂຕໃຫຍ່ໆນີ້ໂຕຜູ້ ໂຕຜູ້ ໂຕນ້ອຍໆໂຕແມ່. ປີບ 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 ປີບ. ທຸກຄົນວ່ານ້ຳຖ້ວມບ້ານນ້ອງປຶ້ມບໍ່ນະ? ນ້ຳບໍ່ຖ້ວມເດີ ບ້ານນ້ອງປຶ້ມຢູ່ເນີນນະ ຢູ່ທາງໂນນນະທຸກຄົນ ກໍເລີຍແບບນ້ຳບໍ່ເຖິງ. ຖ້າເຖິງບ້ານນ້ອງປຶ້ມທາງລຸ່ມນີ້ແຮ່ງອັນຕະລາຍເລີຍ. ເອີ ຈັບແດ່ ຈັບແດ່ ເບົາແທ້. ໂອ້ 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 ເອີ ນີ້ ເອົາ ມັນຢ້ານເລີຍ. ເອົາ ມາກິນ ມາກິນ ມາກິນ. ປີບ ປີບ ຊິອອກແລ້ວ ໄປຖ່າຍນ້ຳໃຫ້. ປີບ ປີບ ປີບ. ລຸ້ນນ້ອງກໍມີທຸກຄົນ ນ້ອງປຶ້ມເອົາໃສ່ຊຸງໄວ້ຢູ່ນອກ ແຕ່ວ່າໃຫຍ່ແລ້ວ ພໍຊິໄດ້ເອົາເຂົ້າຄອກແລ້ວ. ລຸ້ນນ້ອງຕັ້ງແຕ່ນ້ອງປຶ້ມອັນນ່າ ອັດໃສ່ຄລິບຖາມພີ່ໆ FC ທຸກຄົນຫັ້ນເດ້ວ່າມີຈັກໂຕ. ຖ່າຍນ້ຳໃຫ້ເພິ່ນກ່ອນ. ໂອ້ ໜໍ່ໄມ້ ໜໍ່ໄມ້ກໍອອກຢູ່ໄດ໋ທຸກຄົນເອີຍ. ມາເດີ ມາແກງໜໍ່ໄມ້ເດີ. ນີ້ ຕອນແລງກໍຈະເຮັດວຽກປະມານນີ້ເລີຍທຸກຄົນ ເກືອເປັດ ໜຶ້ງເຂົ້າໜຶ້ງນ້ຳແລ້ວກໍເກືອເປັດເນາະ ແລ້ວກໍຍັງມີວຽກຢູ່ໄດ໋ນີ້ ຍັງຊິພັບເຄື່ອງ ຍັງພັບຜ້າທຸກຄົນ ຍັງບໍ່ໄດ້ພັບ ຈັກໜ້ອຍລູກຄ້າມາເອົາ. ມີຄົບທຸກສີເນາະ ສີໝຸ່ນ ສີດຳ ສີຂາວ ສີຂາວຕົວດຽວ. ໂຕໃຫຍ່ໆນະຄືເປັດອອກກ່ອນເນາະ ພວກນີ້ຫະ ກາງໆນີ້ ກາງໆນີ້ແມ່ນລຸ້ນນ້ອງ ລຸ້ນນຳຫຼັງ. ແຕ່ຢາກສ່ຳໆກັນລະໄດ໋. ກິນເປັນຕາແຊບແຮງ. ມືດຝົນທຸກຄົນເອີຍ. ຫົວອາຫານຕອນໃຫຍ່ເຮົາບໍ່ໄດ້ໃສ່ທຸກຄົນ. ອ້າວ ເພິ່ນຢາກມາກິນນ້ຳແລ້ວ ນ້ອງປຶ້ມໄປປ່ຽນນ້ຳໃຫ້ກ່ອນ. ເຫັນບໍ່ໜໍ່ໄມ້ທຸກຄົນ? ກໍໜໍ່ໄມ້ກໍທຳອິດເດ້ນີ້ ຢູ່ແຄມຮົ້ວເລີຍ. ໄປປ່ຽນນ້ຳໃຫ້ເປັດກ່ອນເດີ. ປ້າ ທຸກຄົນ ມືດຝົນມາແລ້ວເດ້ພຸ້ນນະ ດຳມາແລ້ວເດີ ລົງເມັດແລ້ວ. ນ້ອງປຶ້ມໄປປ່ຽນນ້ຳໃຫ້ເປັດມາເມື່ອກີ້ນີ້ ລົງເມັດແລ້ວ. ສົງໄສຊິຕົກອີ່ຫຼີຢູ່ບັດນີ້ນະ. ເຈົ້າ ຄວາມວ່າດີໃຈວ່ານ້ຳລົງ. ລົມມາແລ້ວເດ້ທຸກຄົນນີ້ຫະ ຝົນລົງເມັດແລ້ວ. ມື້ນີ້ນ້ອງປຶ້ມກໍພາທຸກຄົນມາເກືອເປັດເດີ. ມາເບິ່ງເປັດນ້ອງປຶ້ມກໍຖືວ່າໃຫຍ່ພໍສົມຄວນແລ້ວທຸກຄົນເນາະ. ກໍພໍແບບນ້ອງປຶ້ມກໍບຳລຸງໃຫ້ເພິ່ນຕຸ້ຍຂຶ້ນອີກແດ່ໜ້ອຍໜຶ່ງເນາະ ໃຫ້ມີນ້ຳໜັກແດ່ ກໍຈຶ່ງຈະວ່າປ່ອຍອອກໄດ້ຫັ້ນນະທຸກຄົນ. ແລ້ວກໍນ້ອງປຶ້ມກໍຊິໄດ້ຂຶ້ນໄປເຮັດວຽກຢູ່ໃນເຮືອນຕໍ່ເນາະທຸກຄົນ. ນ້ອງປຶ້ມຈະໄປພັບຜ້າເດີ. ແລ້ວກໍຝົນກໍລົງເມັດມາແລ້ວ ສົງໄສຝົນຊິຕົກ. ສ່ວນຄລິບນີ້ນ້ອງປຶ້ມກໍໄດ້ພາທຸກຄົນມາຮອດນີ້ກ່ອນເດີ. ຝົນຊິຕົກແລ້ວ ຊິໄປເຮັດວຽກໃຫ້ມັນແລ້ວເນາະທຸກຄົນເນາະ. ວິ່ງຫັ້ນເຕັ້ນນີ້ແຫຼະທຸກຄົນເອີຍ. ອ້າວ ໂຕດຳນີ້ຄືບໍ່ເຂົ້າໄປນຳໝູ່? ຫຶ? ນີ້ ເຈົ້າດຳ ນ້ອງອ້ວນ. ໄປທຸກຄົນ ດຽວນ້ອງປຶ້ມຊິໄດ້ຂຶ້ນໄປກ່ອນເດີ ຂຶ້ນໄປເທິງເຮືອນກ່ອນ. ປຶ້ມຂອບຄຸນຫຼາຍໆເດີ ພີ່ໆ FC ທຸກຄົນ ພໍ່ແມ່ປ້າລຸງທີ່ເຂົ້າມາໃຫ້ກຳລັງໃຈນ້ອງປຶ້ມທຸກໆຄລິບເລີຍ. ຈັ່ງໃດກໍຝາກຮັບຊົມຄລິບນ້ອງປຶ້ມເດີ. ຂອບຄຸນຫຼາຍໆ. ຕອບເມັ້ນຊ້າກໍຢ່າວ່າກັນເດີທຸກຄົນ. ນ້ອງປຶ້ມຕອບທຸກຄລິບເລີຍເນາະ ທຸກເມັ້ນເລີຍ ແຕ່ວ່າຢາກຊ້າໄປໜ້ອຍໜຶ່ງຫັ້ນນະ. ນ້ອງປຶ້ມກໍເພື່ອຊິວ່າງເນາະ ອາໄສຕອນແລງຊະທຸກຄົນ. ນ້ອງປຶ້ມຊິຂໍລາກ່ອນເດີ. ສ່ວນຄລິບນີ້ຂໍສະບາຍດີ ບາຍບາຍ.